ການນຳພັກລັດເມືອງເຊໂປນ ເຂົ້າວາງພວງມາລາ ແລະ ກະຕ່າດອກໄມ້ ລະນຶກເຖິງບຸນຄຸນຜູ້ນຳປະຕິວັດ. ວັນທີ 24 ມີນາທີ່ຜ່ານມາ, ການນຳພັກລັດຂັ້ນສູງ ນຳໂດຍສະຫາຍ ບຸນນາໄລ ເຄນນະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ, ສະຫາຍ ພັນໂທ ຄຳພາ ຄຳມະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການອ້ອມຂ້າງເມືອງ ໄດ້ເຂົ້າວາງພວງມາລາຢູ່ຕໍ່ໜ້າອະນຸສາວະລີນັກຮົບນິລະນາມເມືອງເຊໂປນ ແລະ ກະຕ່າດອກໄມ້ຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 62 ປີ. ການເຂົ້າວາງພວງມາລາ ແລະ ກະຕ່າດອກໄມ້ຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດ ທີ່ສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດ ແລະ ປົດປ່ອຍຊາດ, ເຊິ່ງພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ການຕໍ່ສູ້ຢ່າງອົງອາດກ້າຫານຂອງປະຊາຊົນບັນດາເຜົ່າ ໄດ້ເຮັດໃຫ້ພວກສັດຕູຜູ້ຮຸກຮານປະລາໄຊລົງ ແລະ ໄດ້ປະກາດເອກະລາດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ພ້ອມນັ້ນກໍຍັງໄດ້ສືບຕໍ່ນຳພາປະຊາຊົນລາວບັນດາເຜົ່າ ປະຕິບັດສອງໜ້າທີ່ຍຸດທະສາດ ຄື ການປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດ ໂດຍຕະຫຼອດໄລຍະ 62 ປີ ແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ ເຮັດໃຫ້ປະເທດຊາດເຮົາໄດ້ຮັບການພັດທະນາຂຶ້ນເປັນກ້າວໆ. ຂ່າວຍັງແຈ້ງຕື່ມອີກວ່າ ໃນວັນດຽວກັນ ທີ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 62 ປີ ກໍຄື 22 ມີນາ 1955 ຫາ 22 ມີນາ 2017. ເຂົ້າຮ່ວມຮັບຟັງມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະສະມາຊິກສະພາທ້ອງຖິ່ນເຂດ 5 ເມືອງເຊໂປນ, ເລຂາພັກຮາກຖານໜ່ວຍ, ຫົວໜ້າຄະນະຫ້ອງການ, ພະນັກງານປະຕິວັດອາວຸໂສບຳນານ, ພະນັກງານລັດຖະກອນບ້ານອ້ອມຂ້າງເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ໄດ້ໃຫ້ກຽດຂຶ້ນປາຖະກະຖາວັນສຳຄັນດັ່ງກ່າວ, ເຊິ່ງມີບາງຕອນສະຫາຍໄດ້ຍົກໃຫ້ເຫັນມູນເຊື້ອຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 62 ປີທີ່ຜ່ານມາ, ເຊິ່ງເຫັນໄດ້ວ່າແມ່ນມີຜົນງານອັນໃຫຍ່ຫຼວງ ແລະ ເປັນປະຫວັດສາດຫຼາຍຢ່າງໃນພາລະກິດຕໍ່ສູ້ກູ້ຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງມາສະແດງອອກຄື ຜົນສຳເລັດອັນສຳຄັນແມ່ນພັກເຮົາໄດ້ນຳພາຕີເອົາຊະນະພວກລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລະບອບສັກດິນາ ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ສຳເລັດ ແລະ ນຳພາປະເທດຊາດກ້າວຂຶ້ນສັງຄົມນິຍົມໃນໄລຍະໃໝ່. ນີ້ແມ່ນສາມາດປົກປັກຮັກສາຄວາມເປັນເອກະພາບ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ, ລະບອບການເມືອງມີສະຖຽນລະພາບຢ່າງໜັກແໜ້ນ, ການພັດທະນາເສດຖະກິດສັງຄົມມີຜົນສຳເລັດຫຼາຍດ້ານ, ອັນຜົນເດັ່ນ ຈັ່ງວ່າການຂະຫຍາຍຕົວຂອງເສດຖະກິດແຫ່ງຊາດມີລັກສະນະຕໍ່ເນື່ອງ ແລະ ຂະຫຍາຍຕົວໃນລະດັບດີ, ການສ້າງສາມີບັນຍາກາດດີ. ຈາກນີ້ລະບົບການເມືອງມີສະຖຽນລະພາບໜັກແໜ້ນ ຍ້ອນພັກເຮົາໄດ້ນຳພາຊີ້ນຳຕໍ່ການປັບປຸງລະບົບການເມືອງຢູ່ຂັ້ນຮາກຖານ, ການປະຕິບັດແນວທາງການຕ່າງປະເທດ ແລະ ການຮ່ວມມືຕາມທິດນຳ, ເສີມຂະຫຍາຍການພົວພັນແບບຫຼາຍທິດ, ຫຼາຍຝ່າຍ, ຫຼາຍລະດັບ, ສົມທົບແໜ້ນກັບການເຄື່ອນໄຫວຕ່າງປະເທດ, ດ້ານພັກ, ດ້ານລັດ ແລະ ອົງການຈັດຕັ້ງມະຫາຊົນ, ລວມທັງດ້ານການເມືອງ, ເສດຖະກິດ, ວັດທະນະທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ຮັບຜົນສຳເລັດຫຼາຍດ້ານ. ຈາກນີ້ພັກເຮົາຍັງເປັນເຈົ້າການປັບປຸງກໍ່ສ້າງຕົນເອງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ ແລະ ແບບແຜນການນຳພາ. ພັກເຮົາເປັນກຳລັງການເມືອງທີ່ເຂັ້ມແຂງ, ນຳພາທົ່ວຄົງສັງຄົມ, ສືບຕໍ່ປະຕິບັດສອງໜ້າທີ່ຍຸດທະສາດ ຕາມແນວທາງປ່ຽນແປງໃໝ່ຢ່າງໜັກແໜ້ນ. ການປາຖະກະຖາຄັ້ງນີ້ແມ່ນເປັນການສະແດງຄວາມຈົງຮັກພັກດີຕໍ່ປະເທດຊາດ ແລະ ຄວາມຮັບຜິດຊອບອີກຢ່າງໜຶ່ງຂອງພະນັກງານສະມາຊິກພັກ ທີ່ໄດ້ຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະສຳເລັດຕາມລະດັບຄາດໝາຍ.